ສະບາຍດີທຸກຄົນ ມາຕໍ່ກັນທີ່ເລື່ອງເມຍນ້ອຍຢູ່ທ່າ EP 3 ວ່າມາເຖິງຂັ້ນຂາດສິນທຳຊາດຊົ່ວໄດ້ແນວໃດເນາະ. ເມຍນ້ອຍຢູ່ທ່າໄດ້ມາຢູ່ອາເມລິກາ ແລ້ວໄດ້ຖືພາ 3 ເດືອນປາຍ. ຜົວເຖົ້າຂີ້ຖີ່ ເຄີຍມີລູກມີເມຍມາແລ້ວ ຕ້ອງການແຕ່ເອົາອີເມຍນ້ອຍຢູ່ທ່າ ເອົາມາໂຊ ເອົາມາເຮັດໃສ່ເມຍເກົ່າ ບໍ່ໄດ້ຕ້ອງການລ້ຽງລູກນ້ອຍ ຄອນກະບຸງກະຕ່າ ຂາດຕາຫຼັບຕານອນຄືເກົ່າ ເລີຍບັງຄັບອີເມຍນ້ອຍຢູ່ທ່າໄປເອົາລູກອອກ. ອີເມຍນ້ອຍຢູ່ທ່າກະເສຍໃຈຫຼາຍ ເປັນຮ້ອງເປັນໄຫ້. ສຸດທ້າຍກໍຕ້ອງຍອມຈຳນົນ ເພາະວ່າໜັງສືຍັງບໍ່ຄົບ ກໍເລີຍຕ້ອງໄດ້ຕາມໃຈຜົວ ໄປທຳແທ້ງຕາມຄລີນິກເຖື່ອນ. ມາຢູ່ອາເມລິກາຫຼາຍປີ ກໍທຳແທ້ງໄປສາມເທື່ອ ທຳແທ້ງຂ້າລູກຕົວເອງຕາມຄລີນິກເຖື່ອນສາມເທື່ອ ຄ່າ make appointment 160 ປາຍ ຄ່າຢາມາກິນສອງຊຸດ 600 ປາຍ ລວມທຳແທ້ງຂ້າລູກຕົວເອງເທື່ອລະ 800 ປາຍ. ຄລີນິກກະຍ້າຍບ່ອນຢູ່ທຸກ 5 ປີ ເພາະຢ້ານລັດຖະບານກວດພໍ້ ຢ້ານຖືກຈັບ ມັນຜິດກົດໝາຍໜັກຂອງລັດຢູທາເຮົາເນາະ. ນອກຈາກການຂາດສິນທຳ ທຳແທ້ງຂ້າລູກຕົວເອງແລ້ວ ອີເມຍນ້ອຍຢູ່ທ່າ ຜົວຂີ້ຖີ່ ຜົວບໍ່ເອົາໃຈ ວັນວາເລນທາຍອີ່ຫຍັງກໍບໍ່ຊື້ດອກໄມ້ໃຫ້ ວ່າແພງ ວ່າມັນຫ່ຽວ ມັນເສົ້າ ລາຍຈ່າຍກໍຫຼາຍ ບໍ່ໃສ່ໃຈ ບໍ່ເອົາອົກເອົາໃຈ. ອີເມຍນ້ອຍຢູ່ທ່າກໍເລີຍເຫງົາ ກໍເລີຍໄປຫຼິ້ນຜົວຊາວບ້ານໄປທົ່ວນຳບ່ອນເຮັດວຽກ ເບື່ອຜົວໄປເຮັດວຽກສອງຈອບ ເພື່ອຫຼີກລ່ຽງການຈະເຫັນໜ້າຜົວຢູ່ບ້ານ. ໄປລົມຜົວເຂົາ ທັງຫົວໜ້າບ່ອນເຮັດວຽກ ແມັກ ທັງບອກພະມ້າເວົ້າໄທໄດ້. ສອງຄົນນັ້ນກໍຍາດກັນ ອວດກັນ ໂທລົມອີເມຍນ້ອຍຢູ່ທ່າ ສະຫວີດ ຂອງກູຂອງກູ ມີເລື່ອງມີຄວາມ ມີປາກມີສຽງກັນຢູ່ບ່ອນເຮັດວຽກ ຖືກໄລ່ອອກວຽກໝົດສອງ ທັງບອກຫົວໜ້າແມັກ ທັງບອກພະມ້າເວົ້າໄທໄດ້. ໂອ້ຍ ເຮັດໃຫ້ຄອບຄົວເຂົາເສຍຫາຍ ແຕ່ເຂົາບໍ່ເອີ່ຍຊື່ເພິ່ນ ເພິ່ນກໍເລີຍບໍ່ໄດ້ຕົກງານຕາມເຂົາ. ໂອ້ຍ ເວນກຳ ເລື່ອງຄົນຂາດສິນທຳ.